ຕໍ່ເນື່ອງ ດັ່ງເປັນແປ້ວໄຟທີ່ບໍ່ມີມື້ດັບ. ບາງຄົນຮ້ອງຫາຄອບຄົວທີ່ຖືກຈັບໄປເປັນສະເຫຼີຍ. ບາງຄົນພະຍາຍາມໜີໄປຊ່ອນຢູ່ໃນປ່າດົງ. ບາງຄົນຖືກອາວຸດດາບຟັນຕາຍຢູ່ກາງຖະໜົນຫົນທາງ. ສຽງເດັກນ້ອຍຮ້ອງຫາພໍ່ແມ່, ສຽງໝາແລ່ນຜ່ານ, ສຽງກະບອງໄຟແຕກດັ່ງກອງຫຼວງ ປະສົມກັນກາຍເປັນສຽງແຫ່ງຄວາມພິນາດ. ແມ່ນ້ຳຂອງທີ່ເຄີຍໃສສະອາດ ກໍເຕັມໄປດ້ວຍເລືອດ ແລະ ຊາກເຮືອໄມ້ທີ່ຖືກໄໝ້ໄລ່ລົງມາ. ໃນຂະນະທີ່ໄຟສົງຄາມກຳລັງໄໝ້ຮຸກຮານ, ເມືອງສິງນະຄອນເບິ່ງຄືຈະດັບສູນເສຍທຸກສິ່ງທຸກຢ່າງ. ສຽງກະດິ່ງວັດທີ່ໃກ້ໆດັງຂຶ້ນພ້ອມຄຳອະທິຖານຂອງພະສົງ ຊ່ວຍໃຫ້ຊາວບ້ານມີກຳລັງໃຈໜີໄພ. ທ່າມກາງໄຟສົງຄາມນັ້ນ, ມີຫຼາຍຄົນກຳລັງຄິດຫາວິທີປົກປ້ອງຊີວິດ, ແຕ່ກໍມີບາງຄົນທີ່ຫ່ວງພຽງແຕ່ຊັບສິນຂອງຕົນ, ນັ້ນກໍຄືພະຍາອົງຄຳ ທີ່ກຳລັງເລີ່ມຕົ້ນໃນການຕັດສິນໃຈອັນສຳຄັນຕໍ່ຊະຕາກຳຂອງຕົນ. ຂະນະທີ່ໄຟສົງຄາມລຸກລາມທົ່ວບ້ານເມືອງ, ຊາວບ້ານຫຼາຍຄົນພະຍາຍາມໜີໄພໄປຊ່ອນໃນປ່າ ຫຼື ໄປຫາເມືອງອື່ນເພື່ອປົກປ້ອງຊີວິດ, ແຕ່ສຳລັບພະຍາອົງຄຳແລ້ວ, ລາວຫ່ວງໃຍທີ່ສຸດຄືຊັບສົມບັດເງິນທອງອັນຫຼາກຫຼາຍຂອງລາວ. ລາວໄດ້ຮຽກເອົາຜູ້ຮັບໃຊ້ໃກ້ຊິດຢູ່ສອງຄົນ ຄື ທ້າວສັກ ແລະ ນາງໃຫຍ່ ຊ່ວຍຂົນຂອງມີຄ່າຂຶ້ນເຮືອໄມ້ລຳໃຫຍ່ ເພື່ອຈະໜີອອກຈາກເມືອງເພື່ອໄປຫານະຄອນຫຼວງພະບາງ. ເຮືອໄມ້ຂະໜາດໃຫຍ່ຖືກບັນທຸກດ້ວຍຖົງເງິນຄຳ ແລະ ສິ່ງຂອງມີຄ່າຕ່າງໆ ຈົນເຕັມທ້ອງເຮືອ. ກ່ອນອອກເດີນທາງ, ພະຍາອົງຄຳກໍໄດ້ເບິ່ງກັບໄປທີ່ເມືອງອັນຄຶກຄື້ນຂອງລາວ. ບັດນີ້ຖືກໄຟເຜົາໄໝ້ດັ່ງເປັນທະເລໄຟ. ສາຍຕາຂອງລາວເຕັມໄປດ້ວຍຄວາມສັບສົນລະຫວ່າງຄວາມເສຍໃຈ ແລະ ຄວາມຫວັງວ່າ ຊັບສົມບັດຂອງຕົນຈະນຳພາລາວໄປພົບຊີວິດໃໝ່ໃນນະຄອນຫຼວງ. ສາຍແມ່ນ້ຳຂອງອັນກວ້າງໃຫຍ່ຄ້າຍດັ່ງປະຕູເປີດສູ່ອະນາຄົດ ແລະ ຫົວເຮືອຂອງລາວກໍຄ່ອຍໆອອກຈາກຝັ່ງທີ່ໄຟຍັງ